ປັບໜຶ່ງ. ສະບາຍດີ ຍິນດີຕ້ອນຮັບທ່ານເຂົ້າສູ່ KG Steven Channel. ທຳໄມວະ ບໍ່ໄດ້ພົບກັນດົນແລ້ວກັບການຣີວິວຂອງ ມື້ນີ້ສຸງຈະມາຣີວິວຂອງທີ່ພິເສດຂະໜາດ ກໍຄືນ້ຳສອງຕຸກນີ້ ບໍ່ແມ່ນ ຊິດິນມົກເພື່ອຫຍັງ? ມື້ນີ້ພະເອກຂອງເຮົາແມ່ນ ນີ້ ມາແລ້ວ. ເຊິ່ງສອງລົດໂຕນີ້ແມ່ນຫາຍຕີເຫຼົ້າ ແຕ່ວ່າມັນຂອງໝໍ້ຮ້ອນທີ່ວ່າກິນໃສ່ນີ້ເລີຍ ແລະ ຕົ້ມແມ່ນໃນນີ້ເລີຍ ແບບວ່າບໍ່ຕ້ອງໃຊ້ໝໍ້ໃຊ້ຫຍັງ ພຽງແຕ່ໃຊ້ນ້ຳ ທ່ານກໍສາມາດກິນໄດ້ແລ້ວ. ເຊິ່ງມື້ນີ້ເຮົາຊິມາລອງເບິ່ງວ່າມັນຈະເປັນແນວໃດ. ນີ້ ບ່ອນມັນເຮັດແມ່ນຢູ່ນີ້. ເຮົາຊິມາໄຂກ່ອງເບິ່ງວ່າມັນມີຫຍັງ. ເຮົາຊິມາລອງໄຂແພັກເກດອັນບັອກໂຕນີ້ເນາະ. ໂຕສີແດງກ່ອນ. ໂຕນີ້ຊື້ມາແຕ່ປະເທດຈີນຕອນໄປຮຸຍໂຈ. ຜູ້ໃດຍັງບໍ່ທັນເບິ່ງຄລິບຮຸຍໂຈຢູ່ໃນຢູທູບ ກໍສາມາດກົດໄດ້ຢູ່ເທິງນີ້ ຫຼືວ່າຢູ່ລຸ່ມນີ້. ມັນຊິມີລິງເປັນອັນໜຶ່ງອັນໜຶ່ງ ເບິ່ງເດີ ໄປເບິ່ງແດ່ ເພາະວ່າສຸງຕັ້ງໃຈຖ່າຍ ແລ້ວກໍຕັດມາໃຫ້ທຸກຄົນໂດຍສະເພາະ. ນີ້ ເຮົາໄດ້ມາແລ້ວ ນີ້ ໂຕນີ້ມັນກໍເປັນຈັ່ງຊີ້. ອໍ ເຮົາຕ້ອງຖອດອອກມາເບິ່ງນີ້ ຈັ່ງຊີ້ ນີ້ ຖອດອອກມາ ນີ້ ມັນຊິເປັນໜ້າຕາແນວນີ້. ໂຕນີ້ແມ່ນວິທີຂອງມັນທີ່ເຮົາຈະເຮັດໄຂກ່ອງ. ເຮີ້ຍ ມີສ້ອມມີບ່ວງໃຫ້ນຳ ເຮົາອຸດສ່າຕຽມມາ ຕຽມມາເພື່ອຄັກແນ່. ນີ້ຂອງມັນ ເຄື່ອງມັນໃນນີ້ ນີ້ ມັນຈະເປັນແນວນີ້ ເຄື່ອງຂອງ ເຄື່ອງຄົບເສັ້ນອີ່ຫຍັງມັນຈະຢູ່ໃນນີ້. ໄປ ໂຕນີ້ມັນຖ້ວຍຊາມເຮົາເນາະ ທີ່ຈະເຮັດໃຫ້ມັນອັນນັ້ນ ເຊິ່ງເຮົາເອົາຖ້ວຍມາກັບບ່ວງ ໂນ ບໍ່ຕ້ອງໃຊ້ ໂຄດງ່າຍ. ແລ້ວໂຕນີ້ໝາກເຜັດ ແມ່ນໝາກເຜັດທີ່ວ່າມີນ້ຳມັນ. ແລ້ວໂຕນີ້ແມ່ນຊີ້ນງົວເນາະ ແພັກຊີ້ນງົວ. ໂອ້ ມີວິທີບອກວ່າເຮັດຈັ່ງໃດແລ້ວເນາະ. ໂຕນີ້ແມ່ນເຈົ້າພໍ່ເຈົ້າແມ່ຂອງເຮົາເລີຍ. ໂຕນີ້ມັນແມ່ນຂອງທີ່ວ່າເຮົາຊິປະລົງໄປເນາະ ຖອກນ້ຳໃສ່ນະ ແລ້ວມັນຊິເຮັດໃຫ້ເກີດຮ້ອນ. ເຮົາມາລອງເບິ່ງກັນ ເພື່ອບໍ່ເຄີຍເຮັດຄືກັນ. ໃນນີ້ເຂົາບອກວ່າຂັ້ນຕອນທີໜຶ່ງ ໃຫ້ເອົາພວກນີ້ມາໃສ່ນຳກັນ ເຊິ່ງມັນຄືຫຼາຍ. ເຮົາລອງເປີດມາກ່ອນຊະ ອັນ ເປີດມາ. ເອີຍ ໂຕນີ້ເປັນເສັ້ນທຸກຄົນ ເປັນເສັ້ນ ເສັ້ນເຝີເນາະ. ນີ້ເຫັນບໍ່ ກິ່ນກະແບບຄ້າຍໆພລາສຕິກໜ້ອຍໜຶ່ງບໍ່ ແຕ່ມັນກະແບບເຝີບ້ານເຮົາຢູ່ ແຕ່ວ່າກິ່ນມັນຢາກແຮງ. ຕໍ່ໄປ ໂຕນີ້ແມ່ນຜັກໄທເປົ່າ. ເຮີ້ຍ ມັນຈະໄປເປັນແນວນີ້ ມຶງຄືໃນຮູບເລີຍ. ນີ້ ນີ້ ໂຕນີ້ເປັນເຫັດຫູໜູບໍ ຫຼືວ່າກິ່ນ ໂອ້ ກະຈີນໆນັ້ນແຫຼະ. ຕໍ່ໄປເນາະ ແມ່ນນິວໂຣ ເບິ່ງ ເຮົາລອງມາເປີດເບິ່ງ. ເຮີ້ຍ ໂຕນີ້ແບບຫອມ. ດຽວໆ ໄຂບໍ່ໄດ້ ແປັບໜຶ່ງ. ໂຕນີ້ກິ່ນໂຄດຫອມ ມັນເປັນຊີ້ນງົວ. ໂອ້ ມັນເປັນຄືກະຫຼີ່ ແຕ່ວ່າມັນມີນ້ຳມັນ ນ້ຳມັນ ເບິ່ງເຕຍ ກິ່ນຄ້າຍໆແບບກິ່ນລົດກະຫຼີ່ເນາະ. ສຸດທ້າຍເນາະ ແມ່ນຫຼຽວຈຽງ. ໂອ້ ຫອມ. ນີ້ມັນຈະເປັນນ້ຳແບບເປັນແຈ່ວຫັ້ນນະເນາະ ນ້ຳແຈ່ວ. ຢ້ານເຫ່ຍເດ້. ກ່ອນທຳອິດເນາະ ເຮົາກໍໃສ່ເສັ້ນເຝີກ່ອນ. ໂອ້ຍ ປຽກຜັກ ຊີ້ນງົວ. ເອີຍ ລືມບອກລາຄາ ອັນໜຶ່ງກໍ39 ຢວນ ປະມານ40 ປາຍພັນກີບບ້ານເຮົາ. ເຊິ່ງແບບນີ້ມັນກໍງ່າຍເນາະ ສຳລັບເຮົາທີ່ວ່າແບບຊິອອກໄປປິກນິກບໍ່ ຢາກເຮັດຫຍັງບໍ່ ເຮົາກໍຊື້ໄປຈັກອັນສອງອັນເນາະ ເພື່ອໄປກິນ. ເປັນຫຍັງບ້ານເຮົາຄືບໍ່ມີ? ແລ້ວເນາະ ເຮົາຊິໃສ່ບັກເຜັດ ບັກແຈ່ວ ບັກເຜັດ ບັກແຈ່ວ ໂຄດແຮງ. ໂຕນີ້ແມ່ນໝໍ້ຂອງມັນ ແລ້ວນ້ຳຂອງເຮົາຖ້າຂາດນີ້ແມ່ນແລ້ວເລີຍ. ໂຕນີ້ເປັນຫຍັງຈະເອົາມາສອງຕຸກ ເພາະວ່າໂຕໜຶ່ງນ້ຳກິນ ໂຕໜຶ່ງແມ່ນນ້ຳໃຊ້. ໂຕນີ້ຈະເປັນນ້ຳທຳມະດາເພື່ອໃຊ້ເຮັດໃຫ້ມັນເນາະ ເກີດຄວາມຮ້ອນຊື່ໆ ແລ້ວໂຕນີ້ເຮົາຈະເອົາມານຳໃຊ້ກິນກັນ ແລະ ເຮົາຊິມາແກະໂຕນີ້ ພະເອກຂອງເຮົາ ເຮົາກະລອງແກະເອົາໂຕນີ້. ນີ້ ໂຕນີ້ ມັນຈະເປັນຫໍ່ ຫໍ່ຄືແບບຂອງຕິດຫົວເລີຍ. ຖິ້ມລົງໄປມັນຈະເປັນແນວນີ້. ຕອນທີ່ເຮົາຈະເຮັດ ເຮົາກໍເອົານ້ຳທຳມະດານີ້ມາໃສ່ໂຕນີ້ກ່ອນ. ເຮົາຊິໃສ່ປະລິມານສ່ຳໃດ ບໍ່ຈັກຄືກັນ. ໂອເຄ ເຮົາຖອກໃນປະລິມານແບບໂອເຄ ທີ່ວ່າບໍ່ລົ້ນເກີນ ແລ້ວມັນກໍຊິເປັນນ້ຳແດງໆຫັ້ນນະ. ເຊິ່ງນີ້ກໍແມ່ນໜ້າຕາຂອງຂົ້ວກົວເຮົາ ແມ່ນແບບ ນີ້ມັນຈະມີເສັ້ນຢູ່ນີ້ ເຮົາກໍຄຸກໆລົງກ່ອນ. ຕອນນີ້ ນີ້ ຕອນນີ້ຂອງເຮົາແຫຼະ ເຮົາຈະເອົານ້ຳໂຕນີ້ມາໃສ່ ຖອກລົງໄປແລ້ວມັນຈະເປັນຈັ່ງຊີ້ ມັນໂພງ ມັນໂພງຂຶ້ນມາ. ເບິ່ງເດີ ເບິ່ງເດີ. ອຸ້ຍ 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 ມັນຄືຮ້ອນ. ອຸ້ຍ ອຸ້ຍ ດຽວໆ ມັນເປັນຟົດໆໆແນວນີ້ຫວາ ຟົດໄວ້ ແປັບໜຶ່ງ ປັດຝາກ່ອນ. ເອີຍ ມັນມີຮູຢູ່ນີ້ ເພື່ອທີ່ວ່າຈະໄດ້ຄວັນອອກມານຳ. ເຮີ້ຍ ຮ້ອນໆ ອຸ່ນໆ ດຽວລໍຖ້າເບິ່ງວ່າ 15 ນາທີມັນຊິເປັນຈັ່ງໃດ. ໂອເຄນະທຸກຄົນ ຕໍ່ໄປເຮົາຈະມາໄຂໂຕສີຂຽວເລີຍ ເພື່ອມັນຈະບໍ່ໄດ້ຊ້າເວລາ. ໂຕສີຂຽວກໍໜ້າກິນຄືກັນເດ້ ເພາະວ່າມັນເປັນແບບບໍ່ເຜັດປານໃດ ແບບໂຕນັ້ນມັນມີບັກພິກ ໂຕນີ້ຄືຊິບໍ່ມີບັກພິກ. ເຮົາລອງໄຂເບິ່ງກ່ອນ. ນີ້ ເຮີ້ຍ ໂຕນີ້ໃຫ້ແມ່ທູນຳ ແຕ່ວ່າມີຂາດ. ໂຕນີ້ຜັກ ໂຕນີ້ແມ່ນເສັ້ນ ຈັກເປັນເສັ້ນອີ່ຫຍັງບໍ່ຮູ້ ແລ້ວກະຖ້ວຍເນາະ ມັນໃຫ້ ໂຕນີ້ ໂອ້ຍ ເອົ້າ ຄືໃຫ້ຜັກສອງອັນ ທຸກຄົນ ມັນແບບວ່າໂຕສີຂຽວເນາະ ມັນໃຫ້ຜັກສອງອັນ ສີບໍ່ຄືກັນ ຕ່າງກັນແຕ່ສີ ໂຕນີ້ສີດຳ ໂຕນີ້ສີ ງົງຄືກັນເນາະວ່າມັນເປັນແນວໃດ. ຜົງໝາກເຜັດ ແລະໂຕນີ້ກະເປັນພະເອກຂອງເຮົາ ທີ່ວ່າເຮົາເອົາລົງໄປແລ້ວມັນຊິຟົດ. ໂອເຄ ເຮົາເລີ່ມປຸງເລີຍ ກະບໍ່ມີຫຍັງຕ່າງກັນ ມີແຕ່ໂຕນີ້ມັນໃຫ້ຜັກສອງອັນຊື່ໆ ໂຕນີ້ຈະບໍ່ມີຊີສ. ແລະໂຕນີ້ລອງໄຂເບິ່ງອີກເນາະ ເພາະວ່າມັນວ່າຜັກອີກເທື່ອໜຶ່ງ. ໂຕນີ້ມັນເປັນໝາກເຂົ້າໂພດ ແລະໂຕນີ້ມັນແມ່ນໝາກເຂົ້າໂພດວ່າ ມັນມາແທນຊີ້ນວ່າ ມັນມີໝາກເຂົ້າໂພດ ໜໍ່ໄມ້. ໂຕນີ້ມາສຸຂະພາບດີ ບໍ່ກິນຊີ້ນນະ ແບບເຈໜ້ອຍໜຶ່ງ. ໂຕນີ້ມັນຊິເປັນເສັ້ນຫຼອດ ເສັ້ນມົນໆ ຈັ່ງຊີ້ ຢູ່ໃນເບິດແຫຼະ. ມັນກະມີເສັ້ນຫຼອດໃຫ້ເສັ້ນເກາະໜຶ່ງ. ຕອນນີ້ກາຍມາເກືອບ 20 ນາທີປາຍແລ້ວ. ໂຕນີ້ຈະເປັນສີຂຽວ ໂຕນີ້ຈະເປັນສີແດງ. ເຮົາຊິມາລອງໂຕສີແດງກ່ອນ. ໂຕສີຂຽວກະຍັງຮ້ອນໆ ແລ້ວກະຕອນນີ້ຍັງຟົດປຸລອກປຸລອກປຸລອກຢູ່ເດ້. ເຊິ່ງເຮົາໄຂອອກມາແລ້ວ ແມ່ນຫຍັງນີ້? ອໍ ໂຕນີ້ແມ່ນໄມ້ທູ່ ເຮົາສາມາດສຸບໄມ້ທູ່ໄດ້ແມ່ນບໍ່? ແບບນີ້ບໍ່? ເຮີ້ຍ ໂຄດດີ. ໂອ້ ສຸບໄມ້ທູ່. ໂຕນີ້ແມ່ນມ່ວງ ແລ້ວມີເມັດຈິ້ມແຂ້ວໃຫ້ນຳ. ເຮົາຊິມາໄຂລອງຊີມເບິ່ງ. ນີ້ໃຫ້ທຸກຄົນເບິ່ງໃກ້ໆ ຫຼາຍຢູ່ເດ້. ມັນເປັນແບບເປີດ ຫຼືວ່າມັນກັນຖ້ວຍໜຶ່ງເລີຍ. ຕອນນີ້ມັນກະຍັງຮ້ອນໆ ແລ້ວກະຟົດໆນຳຢູ່. ເຫັນບໍ່ ເຫັນບໍ່ທຸກຄົນ? ນ້ຳມັນຟົດຕຣາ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 ດຢູ່. ບັກໝາລ່າ ນີ້ໆໆ ມາລອງຊີມກັນເບິ່ງວ່າມັນຊິເປັນຈັ່ງໃດ. ເຊິ່ງຊູບໍ່ມັກໝາລ່າປານໃດ ຢ້ານກັດຖືກເວີຍ ກັດຖືກຄືຊິຫື່ນຄັກແນ່ເລີຍ. ມັນໆນະ ມັນເປັນມັນໆ. ນີ້ເສັ້ນຫຼອດ ຮ້ອນໆໆ. ຮ້ອນ ແຊບວ່າ ແຊບ. ອຸ້ຍ ໂຕນີ້ແບບແສບປາກ ເພາະວ່າມັນເປັນໝາລ່າ. ມາລອງກິນໝາກຫົວບົວ. ໝາກຫົວບົວມັນຊິເປັນກອບໆ. ນີ້ ເຮີ້ຍ ລືມເອົາບ່ວງມາໃສ່. ນີ້ ຊີ້ນງົວ ເນີ້ຍ ລອງຊີມນ້ຳ ນ້ຳມັນໂຄດຮ້ອນ ນ້ຳມັນໂຄດຫຼາຍ. ອູ້ ຮ້ອນ. ນ້ຳມັນແຊບ ແຕ່ຢາກເຜັດໜ້ອຍໜຶ່ງ. ໂອເຄ ຕໍ່ໄປເຮົາຊິມາລອງກິນສີຂຽວເບິ່ງເນາະ ວ່າມັນຈະເປັນແນວໃດ. ໃສ່ອອກມາແລ້ວ ໂຕນີ້ຈະເປັນແບບເບສິກໜ້ອຍໜຶ່ງ. ນີ້ ທາງໃນມັນກໍຈະເປັນແນວນີ້. ໂຕນີ້ມັນຈະເປັນເສັ້ນຫຼອດ. ເຮີ້ຍ ໂຕນີ້ມີເຂົ້າໂພດນຳ ແຕ່ບໍ່ມີຊີ້ນເນາະ. ໂຕນີ້ເປັນລົດແບບຄ້າຍໆລົດເຈໜ້ອຍໜຶ່ງ. ນີ້ເສັ້ນຫຼອດມັນກໍຈະເປັນຈັ່ງຊີ້. ໂອເຄ ໝຸນລົງ ມ້ວນລົງ. ຕອນກິນເສັ້ນເຂົ້າໄປ ບັກໝາລ່ານະໂຄດແຮງ. ເຮົາຊິມາລອງຊີມໝາກເຂົ້າໂພດ. ນີ້ ມັນແມ່ນໝາກເຂົ້າໂພດແທ້ ທີ່ວ່າເຂົາປາດແລ້ວອົບແຫ້ງມາ. ທຸກຄົນເບິ່ງຄວາມເຍີ້ມຂອງນ້ຳມັນມັນ. ນີ້ ນີ້ ເບິ່ງຄວາມເຍີ້ມຂອງນ້ຳມັນມັນ ເບິ່ງດີ ໂຄດນ້ຳມັນ. ໂຕນີ້ກະນ້ຳມັນ ສູງອັດ ໂຕນີ້ນ້ຳມັນຫຼາຍ. ເຊິ່ງມັນມີສີ່ລົດໃນນີ້ ແລ້ວສູງຊື້ມາແຕ່ສອງລົດເທົ່ານັ້ນ. ເປັນຈັ່ງໃດທຸກຄົນໃນການຣີວິວຄັ້ງນີ້? ໂອເຄ ສູງກໍຂໍຈົບຄລິບພຽງໄປເທົ່ານີ້. ຂໍຝາກຄລິບທີ່ໄປຮຸຍໂຈວ ເຊິ່ງໄປຫຼິ້ນ ສູງເອົາລົງໃນຢູທູບ ແລະ ຝາກກົດໄລເພຈ ແລ້ວຢູ່ໃນຢູທູບກໍຢ່າລືມກົດໄລ ກົດແຊ ແລະກໍກົດຊັບສະໄຄຣບ ແລະກໍຢ່າລືມກົດກະດິ່ງ. ໂອເຄ ສູງຂໍລາໄປກ່ອນ. ບາຍບາຍ ເຈີກັນຄລິບໜ້າ.